ໄປບ້ານທ່າພິງເນາະ. ໂອ້ ຕ້ອງໄດ້ຂ້າມນ້ຳແບບຊີ້ເລີຍ. ເອົາ ລຸຍ ລຸຍ ລຸຍ. ຄົນໃນເຂດຊົນນະບົດເຮົານີ້ ການຂົນສົ່ງເພິ່ນຕ່າງໆນີ້ ເຂົາຈະໃຊ້ລົດຕອກໆແບບຊີ້ພີ່ນ້ອງ ຫຼືລົດໄຖ. ນີ້ຄືໂຮງຮຽນຫຼັງເຂົາພີ່ນ້ອງເນາະ. ໂຮງຮຽນນີ້ເປັນໂຮງຮຽນປະຖົມສົມບູນບ້ານທ່າພິງ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ ອີພີນີ້ບ່າວໂນດຢູ່ທີ່ຈຸດສຸມພາວັງພີ່ນ້ອງ. ມື້ນີ້ບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງໝູ່ບ້ານທີ່ວ່າເພິ່ນຍ້າຍອອກມາແຕ່ບ້ານຮ້າງເນາະພີ່ນ້ອງເນາະ ກໍຄືໝູ່ບ້ານທ່າພິງນັ້ນເອງ. ເມື່ອກ່ອນໝູ່ບ້ານທ່າພິງນີ້ຈະຢູ່ຂ້າມຫ້ວຍສາລີໄປພີ່ນ້ອງເນາະ, ແຕ່ວ່າມາໃນປັດຈຸບັນນີ້ຊາວບ້ານເຂົາເຈົ້າຍ້າຍອອກມາຢູ່ນອກແລ້ວພີ່ນ້ອງເນາະ ກໍຄືບ້ານທ່າພິງໃໝ່. ບ້ານທ່າພິງມີຫຼາຍໆຄຸ້ມເດີພີ່ນ້ອງເດີ, ຈະມີຄຸ້ມໃຕ້ກັບຄຸ້ມເໜືອເນາະ, ແຕ່ວ່າບ່າວໂນດຈະໄປຖ່າຍຄຸ້ມເໜືອໃຫ້ພີ່ນ້ອງໄດ້ເບິ່ງມື້ນີ້ເນາະ. ກໍຄືເປັນບ້ານທີ່ວ່າໃຫຍ່ກວ່າໝູ່ພີ່ນ້ອງ ຄຸ້ມນີ້ເນາະ. ທີ່ພໍ່ແມ່ພີ່ນ້ອງເຫັນນີ້ຈະເປັນສາຍພູຫຼວງທີ່ຕິດຈອດກັບຊາຍແດນລາວຫວຽດນາມ ແລ້ວກະຂັ້ນລະຫວ່າງເມືອງເຊໂປນກັບເມືອງວິລະບູລີພີ່ນ້ອງເນາະ. ພູຜາຫີນປູນພີ່ນ້ອງເອີຍເນາະ, ແນມໄປຈົນສຸດສາຍຕາ, ແນມໄປທາງພຸ້ນກໍສຸດສາຍຕາເລີຍ. ໂອ້ ເປັນພູຜາທີ່ວ່າມີມົນສະເໜ່ພີ່ນ້ອງ ຢູ່ທາງເຂດນີ້ນີ້. ບັນຍາກາດຈະຄືເມືອງວັງວຽງ ແຂວງວຽງຈັນ. ນີ້ ເປັນພູເດ້ພີ່ນ້ອງເອີຍ, ແຕ່ວ່າບ້ານທ່າພິງທີ່ຢູ່ຂ້າງໃນນີ້ຈະເປັນໝູ່ບ້ານທີ່ວ່າພູເຂົາອ້ອມຮອບ 360 ອົງສາ ຈະເປັນພູເຂົາທັງນັ້ນເລີຍພີ່ນ້ອງ. ສ່ວນຫຼາຍທາງເຂດນີ້ນັ້ນຈະເປັນເຂດທີ່ວ່າເສັ້ນທາງໂຮຈິມິນ ຫຼືວ່າສົງຄາມແຕ່ສະໄໝກ່ອນພີ່ນ້ອງເນາະ. ສະນັ້ນທາງບ້ານເຂົາເຈົ້ານີ້ຈະຖືກບອມຫຼາຍທີ່ສຸດເລີຍພີ່ນ້ອງ ທາງເຂດນີ້ເນາະ, ເພາະວ່າເປັນໝູ່ບ້ານທີ່ວ່າຕິດຊາຍແດນລາວຫວຽດນາມນັ້ນເອງ. ນີ້ ອັນນີ້ຈະເປັນຂຸມບອມຂຸມລະເບີດທັງໝົດເລີຍພີ່ນ້ອງ. ຖ້າເອົາໂດຣນບິນນີ້ຈະເຫັນຫຼາຍກວ່ານີ້ເນາະ. ດຽວຮັບຊົມບັນຍາກາດໄປນຳກັນພີ່ນ້ອງ. ຕາມບໍລິເວນສອງຟາກທາງທີ່ເຮົາເຂົ້າໄປຈະເປັນສາຍພູຫຼວງທີ່ຕິດຈອດກັບປະເທດຫວຽດນາມ, ເປັນສາຍພູຫີນປູນ. ທາງເຂດນີ້ຍັງອຸດົມສົມບູນຫຼາຍພີ່ນ້ອງເອີຍເນາະ, ທາງເຂດນີ້ຍັງອຸດົມສົມບູນຫຼາຍ. ຊ່ວງນີ້ກໍເປັນຊ່ວງລະດູໜາວແລ້ວພີ່ນ້ອງ, ແຕ່ວ່າຢູ່ເຂດນີ້ຈະໜາວເປັນພິເສດ ເພາະວ່າຕິດກັບຊາຍແດນລາວຫວຽດນາມແດ່, ຈະໄດ້ຮັບຝົນຈາກປະເທດຫວຽດນາມແດ່ ແລ້ວກະຮັບລະດູໜາວຈາກລາວແດ່ພີ່ນ້ອງເອີຍ. ຕອນນີ້ຊິ 9 ໂມງແລ້ວນີ້ ບ່າວໂນດເຂົ້າມານີ້ ທ້ອງຟ້ານີ້ຍັງບໍ່ມີຮອດແດດຊ້ຳ. ຊ່ວງນີ້ຊາວບ້ານເຂົາເຈົ້າກຳລັງປູກແຄມພີ່ນ້ອງເນາະ, ປູກແຄມ, ບາງສວນກະແຄມກະໃຫຍ່ແລ້ວນີ້, ນີ້ຈະຄືໃບແຄມ ຫຼືວ່າຕົ້ນແຄມ. ຕົ້ນແຄມນີ້ເຂົາຈະເອົາຍອດ ເອົາດອກມັນເອົາໄປເຮັດເປັນໄມ້ກວາດພີ່ນ້ອງ ຫຼືວ່າກ້ານຟອຍເນາະ, ສົ່ງຂາຍພີ່ນ້ອງເອີຍ ເປັນໂລໄດ໋. ເຂົາຂາຍເປັນໂລ, ໂລໜຶ່ງຈະຖືກຢູ່ປະມານ 15,000 ຂຶ້ນພີ່ນ້ອງ, 15,000 ຂຶ້ນເນາະ. ປະມານ 20 ກວ່າບາດນີ້ແຫຼະ, ປະມານນີ້ພີ່ນ້ອງເນາະ, ປະມານ 20 ກວ່າບາດ. ຄົນໃນເຂດຊົນນະບົດເຮົານີ້ ການຂົນສົ່ງເພິ່ນຕ່າງໆນີ້ ເຂົາຈະໃຊ້ລົດຕອກໆແບບຊີ້ພີ່ນ້ອງ ຫຼືລົດໄຖເນາະ, ເໝາະທີ່ສຸດແຫຼະ. ຖ້າເຂດນີ້ນີ້ ເຂົາວ່າຊິໃຊ້ລົດກະບະກະ ໂອ້ ຫຼູໂພດພີ່ນ້ອງເນາະ, ຊິຕົ້ນລົດ. ເພາະວ່າຖະໜົນຫົນທາງຢູ່ເຂດນີ້ລຳບາກເດ້, ຖ້າຊ່ວງຝົນແຮ່ງລຳບາກກວ່ານີ້ອີກ. ສະນັ້ນ ເອົາລົດໄຖນີ້ດີທີ່ສຸດເລີຍພີ່ນ້ອງເອີຍເນາະ. ທິວທັດແມ່ນ້ຳສາລີນີ້ຄັກພີ່ນ້ອງ, ເປັນແມ່ນ້ຳສາຍຫຼັກຂອງຊາວບ້ານເຂົາເຈົ້າ, ມາຍາມໃດກໍຄັກນະ ໃນຈຸດນີ້ນີ້. ໂທ້ ບັນຍາກາດດີຂະໜາດເລີຍພີ່ນ້ອງເອີຍ ແມ່ນ້ຳສາລີນີ້ເນາະ. ໝູ່ບ້ານນີ້ກ່ອນຈະເຂົ້າໄປຕ້ອງໄດ້ຂ້າມແມ່ນ້ຳນີ້ຊະກ່ອນນີ້ ຄືຊາວບ້ານເຂົາເຈົ້ານີ້ຊິໄປຊິມາຕ້ອງໄດ້ຂ້າມນ້ຳແບບຊີ້ແຫຼະພີ່ນ້ອງເອີຍເນາະ ການໄປການມາຂອງເຂົາ. ແຕ່ວ່າຖືກຊ່ວງຝົນນີ້ ໂອ້ ອອກມາບໍ່ໄດ້ແຫຼະພີ່ນ້ອງເອີຍ ແຕ່ວ່າກໍຍັງໄຄແຕ່ວ່າຂ້າງໃນບ້ານເຂົາເຈົ້າມີຮ້ານຂາຍເຄື່ອງເນາະ. ນີ້ ຜູ້ນີ້ກໍຊິຂ້າມເມືອໄປບ້ານທ່າພິງ ໄປບ້ານທ່າພິງເນາະ. ໂອ້ ຕ້ອງໄດ້ຂ້າມນ້ຳແບບຊີ້ເລີຍ. ເອົາ ລຸຍ ລຸຍ ລຸຍ. ເປັນແມ່ນ້ຳທຳມະຊາດພີ່ນ້ອງ ຈະໄຫຼແບບນີ້ຕະຫຼອດປີເລີຍໃດ໋ ຢູ່ຫວ່າງນີ້ນີ້. ຄັກພີ່ນ້ອງເອີຍເນາະ ຖ້າວ່າເພິ່ນເປີດເປັນສະຖານທີ່ທ່ອງທ່ຽວນີ້ ໂອ້ ບ່າວໂນດບອກເລີຍວ່ານັກທ່ອງທ່ຽວນີ້ລະມາຫຼິ້ນຫຼາຍທີ່ສຸດເລີຍພີ່ນ້ອງເອີຍ. ຢູ່ທາງເຂດນີ້ນີ້ຈະຄືກັບຢູ່ທາງວັງວຽງພີ່ນ້ອງເນາະ ຈະມີສາຍນ້ຳນ້ອຍໆແບບຊີ້ຫຼາຍ ແລ້ວກໍຊິມີນ້ຳເຊບັ້ງຫຽງເປັນແມ່ນ້ຳສາຍຫຼັກ ຢູ່ທາງເຂດນີ້ພຸ້ນ ແມ່ນ້ຳມັນໄຫຼມາແຕ່ພຸ້ນພີ່ນ້ອງເນາະ. ເປັນທິວທັດທີ່ວ່າສວຍງາມອີ່ຫຼີພີ່ນ້ອງເອີຍ ເສັ້ນທາງເຂົ້າໄປນີ້ມາຍາມໃດກໍຮູ້ສຶກວ່າຄັກເນາະ ບັນຍາກາດມັນດີພີ່ນ້ອງ. ບ້ານທີ່ບ່າວໂນດເຂົ້າໄປນີ້ຈະເປັນບ້ານໃໝ່ພີ່ນ້ອງເນາະ ບ້ານໃໝ່ກໍຄືບ້ານທ່າພິງນັ້ນເອງ. ເມື່ອກ່ອນຢູ່ທາງເຂດນີ້ນີ້ເຂົາຈະຢູ່ຂ້າງໃນພຸ້ນພີ່ນ້ອງ ມາດຽວນີ້ນີ້ເຂົາຍ້າຍອອກມາຢູ່ພີ້ແລ້ວ. ໂອ້ ອັນນີ້ຄືເພິ່ນຂູດຢາງບົງເດີ ຂູດຢາງບົງແຕ່ເຊົ້າເລີຍ ເຮົາກໍມາຖ່າຍແຕ່ເຊົ້າໆເລີຍ. ເບິ່ງບັນຍາກາດຍາມເຊົ້າພີ່ນ້ອງເອີຍ ຢູ່ທາງເຂດນີ້ນີ້ເນາະ ຊາວບ້ານເຂົາເຈົ້າຈະຂາຍຢາງບົງ ຢາງບົງນີ້ກໍຄືເປືອກໄມ້ ເປືອກໄມ້ທີ່ວ່າເພິ່ນຈະເອົາເປືອກອັນນີ້ໄປຂາຍເນາະ. ນີ້ ເປືອກອັນນີ້ຈະຄືເປືອກຢາງບົງເນາະ ຄືເປືອກໄມ້ ເຂົາເອົາໄປເຮັດເກີບພີ່ນ້ອງ ຫຼືວ່າລອງເທົ້າເນາະ ເປັນຢາງທີ່ວ່າແທນດ້ວຍຕົ້ນຢາງພາລານະພີ່ນ້ອງ. ຢາງພາລານີ້ເຂົາເຈົ້າຈະຂາຍຢາງອັນນັ້ນເອົາ ແຕ່ວ່າອັນນີ້ຕັດເປັນຕົ້ນມາແລ້ວຂູດເປືອກ ມັນມື່ນ. ດຽວນີ້ໂລເທົ່າໃດແລ້ວຂາຍນະ? ບໍ່ຮູ້ ບໍ່ຮູ້ຄືກັນ. ອັນນີ້ຮັບຂູດໃຫ້ເຂົາບໍ່? ບໍ່ ເຮັດເອງເລີຍເນາະ. ເຂົາ ຂອງເຂົາ. ເອີ ຂອງເຂົາແລ້ວເອົາໄມ້ ເອົາໄມ້ນີ້ເຮັດຟືນ. ເອີ ເອົາໄມ້ເຮັດຟືນ. ອັນນີ້ກໍນ້ອຍໆ ກໍຊ່ອຍແມ່ຊ່ອຍເອື້ອຍ ພຸ້ນ ທາງນັ້ນກໍພໍທາງນັ້ນ ຊ່ອຍກັນເນາະ. ເອີ ເບິ່ງພີ່ນ້ອງເອີຍ ເບິ່ງນີ້ ໝູ່ບ້ານເພິ່ນນີ້ເປັນໝູ່ບ້ານທ່າພິງ ເປັນໝູ່ບ້ານທີ່ວ່າອ້ອມຮອບດ້ວຍພູເຂົາຫີນບູນ ບັນຍາກາດດີຂະໜາດເລີຍຕອນເຊົ້າໆ. ອັນນີ້ແລ້ວນາແລ້ວເນາະ ແລ້ວໄຮ່ແລ້ວນາແລ້ວ ເຮັດອັນນີ້ຕໍ່ບັດນີ້ ຈັກໜ້ອຍກະແຄມແລ້ວບັດນີ້. ປີໜຶ່ງນີ້ມີວຽກມີງານເຮັດຫຼາຍຢ່າງພີ່ນ້ອງ ເຂົາເຈົ້າມີວິທີແລ້ວເດ້ເນາະ. ຫຼັງຈາກຢາງບົງແລ້ວ ແລ້ວກໍມັນຕົ້ນບັດນີ້ ມັນຕົ້ນ ມັນສຳປະຫຼັງຫັ້ນແຫຼະພີ່ນ້ອງ ຄວບຄູ່ກັນໄປ. ເສດຖະກິດຄອບຄົວທາງເຂດຊົນນະບົດເຮົາກໍຊິປະມານນີ້ພີ່ນ້ອງເນາະ. ນີ້ນ້ອຍໆແນ່ໆນີ້ຊ່ອຍວຽກໝົດເລີຍ ແມ່ນໝົດເລີຍນະ. ຮູ້ຈັກຊ່ອຍວຽກ ຈັກໜ້ອຍກໍໄປໂຮງຮຽນນຳ ມາຊ່ອຍວຽກພໍ່ແມ່ນຳ. ເຮືອນຊານເພິ່ນແຫຼະພີ່ນ້ອງເອີຍເນາະ ຄືເຫັນນີ້ແຫຼະ ຕາມຮູບພູເຂົາເຂົ້າໄປ ເປັນເຮືອນຊານທີ່ຫຼັງບໍ່ໃຫຍ່. ທາງເຂດນີ້ຈະເປັນຄົນຊົນເຜົ່າບຣູພີ່ນ້ອງ ຊົນເຜົ່າບຣູ ຊົນເຜົ່າຕີເນາະ ທີ່ອາໄສຢູ່ໃນນີ້ ເປັນໝູ່ບ້ານດັ້ງເດີມ. ໝູ່ບ້ານນີ້ເປັນໝູ່ບ້ານແຕ່ສະໄໝສົງຄາມພີ່ນ້ອງ ກ່ອນໆ ແຕ່ສະໄໝສົງຄາມພຸ້ນ ທີ່ວ່າເຂົາເຈົ້າຢູ່ກັນເນາະ. ຊ່ວງນີ້ກໍຂາຍຢາງບົງພີ່ນ້ອງ ນີ້ ຢາງບົງແບບຊີ້ແຫຼະ ທີ່ວ່າຊາວບ້ານເຂົາເຈົ້າເອົາໄປຂາຍ. ນີ້ ເຂົາເຈົ້າປອກເປືອກແລ້ວກໍຕາກແດດແບບຊີ້ພີ່ນ້ອງເອີຍເນາະ ຂູດເອົາເປືອກໄປຂາຍແບບຊີ້ ຕາກແດດແຮງໆແບບຊີ້ໄດ໋. ຕາກແດດແລ້ວ ແລ້ວກໍໄປຕິດຊິງຂາຍພີ່ນ້ອງ ບັດນີ້ປະມານໂລລະ 7,000 ພີ່ນ້ອງ ປະມານນີ້ແຫຼະເນາະ ປະມານ ໂລລະ 7000 ດົງພີ່ນ້ອງເອີຍ ທີ່ວ່າເພິ່ນມາຮັບຊື້ເນາະ. ມາແຕ່ນອນເຮືອນ. ນີ້ຄືໂຮງຮຽນຫຼັງເຂົາພີ່ນ້ອງເນາະ. ໂຮງຮຽນນີ້ກໍເປັນໂຮງຮຽນປະຖົມສົມບູນບ້ານທ່າຜິງ. ເດັກນ້ອຍໃນເຂດຊົນນະບົດເຮົາກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ເດັກນ້ອຍພູດອຍ ບາງຄົນກໍນຸ່ງເຄື່ອງນັກຮຽນເຕັມຊຸດ ບາງຄົນກໍນຸ່ງເຄື່ອງທຳມະດາພີ່ນ້ອງເອີຍ. ທາງເຂດນີ້ນີ້ ເພິ່ນຈະບໍ່ໄດ້ເຄັ່ງຄັດທາງດ້ານເລື່ອງລະບຽບປານໃດເນາະ ມີແຕ່ວ່າຂໍໃຫ້ແຕ່ເດັກນ້ອຍເພິ່ນນີ້ເຂົ້າມາຮ່ຳມາຮຽນ ແລ້ວກໍພໍແລ້ວພີ່ນ້ອງເອີຍເນາະ. ຮູ້ຈັກພາສາ ຮູ້ຈັກປາກ ຮູ້ຈັກເວົ້າ ຮູ້ຈັກຂຽນເນາະ ກໍພໍແລ້ວພີ່ນ້ອງເອີຍເນາະ. ທາງເຂດນີ້ນີ້ ບັນຍາກາດແບບຊີ້ນີ້ກໍຫາເບິ່ງໄດ້ແຕ່ຢູ່ໃນເຂດຊົນນະບົດເຮົາພີ່ນ້ອງເນາະ. ເປັນໂຮງຮຽນພູດອຍ ຫຼືວ່າໂຮງຮຽນຫຼັງເຂົາ ຢູ່ທີ່ບ້ານທ່າຜິງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເຫັນແບບຊີ້ແລ້ວຄຶດຮອດຕອນໄວເດັກພີ່ນ້ອງ ຊ່ວງບ່າວໂນດຕອນນ້ອຍໆກໍແນວນີ້ເນາະ. ແຕ່ວ່າບັນຍາກາດໂຮງຮຽນບ່າວໂນດຢູ່ບໍ່ໄດ້ເປັນແບບນີ້ພີ່ນ້ອງ. ໂຮງຮຽນແບບຊີ້ນີ້ເປັນຄືພາບໃນຈິນຕະນາການຂອງເດັກນ້ອຍໃນເຂດໃນເມືອງພີ່ນ້ອງເນາະ. ສ່ວນຫຼາຍຖ້າວ່າມີແຕ້ມຮູບ ຫຼືວ່າເຮັດຫັດຖະກຳຕ່າງໆເນາະ ເຂົາຈະຄິດເຫັນພູເຂົາ ປ່າໄມ້ ລຳທານພີ່ນ້ອງ ຢູ່ທາງເຂດໃນເມືອງ ຕົວເມືອງເນາະ ເຂົາຈະຄິດເຫັນພາບແບບຊີ້ແຫຼະພີ່ນ້ອງເນາະ. ເວລາອາຈານໃຫ້ແຕ້ມຮູບບໍ ກໍຕ້ອງແຕ້ມພູເຂົາຂຶ້ນມາກ່ອນ ກໍແຕ້ມໂຮງຮຽນ ແຕ້ມເຮືອນຊານຕ່າງໆ ພີ່ນ້ອງ. ເອົາ ບັນຍາກາດນີ້ກໍເປັນບັນຍາກາດທີ່ວ່າເດັກນ້ອຍໃນເຂດໃນເມືອງຄິດເປັນຮູບພາບທຳອິດເນາະ. ພີ່ນ້ອງ ທາງເຂດນີ້ນີ້ເພິ່ນເຮັດສວນໄກ່ນ້ຳເດ້. ໄມ້ເອົາມາແຕ່ພູແຕ່ຜາພຸ້ນ ຂົນເອົາມາເຮັດສວນ ເຄື່ອງປູກຂອງຝັງເນາະ. ສະບາຍດີ ສະບາຍດີ. ເຮັດສວນ ເຮັດສວນປູກຜັກ. ປູກຜັກ. ຜັກປູກເຜັດພີ່ນ້ອງ. ເຮັດທຸກປີບໍ່ຢູ່ນີ້? ທຸກປີເລີຍ. ໂອ້ ຜັກອີເລີດຂຶ້ນຢູ່ນີ້ຫຼາຍເນາະ. ໂອ້ ຊຸເຈົ້າກໍກິນບໍ່ຜັກອັນນີ້? ກິນ. ເກີດແບບທຳມະຊາດເດ້ພີ່ນ້ອງ. ຜັກອີເລີດມັກຫວ່າງຊຸ່ມ ເບິ່ງນະ ເຕັມເລີຍ ຜັກອີເລີດແມ່ນໝົດເລີຍນີ້. ລາວເຮັດສວນເອົາໄວ້ປູກຜັກ ຕາມບໍລິເວນເພິ່ນຖາງນີ້ແຫຼະພີ່ນ້ອງເນາະ. ພໍໄດ້ຢູ່ໄດ້ກິນຢູ່ດອກເພິ່ນກະ ທາງເຂດນີ້ຄັກເນາະ ບ້ານນີ້ເນາະ. ເມຍເປັນຄົນຟັນ ຜົວເປັນຄົນອ້ອມຮົ້ວເນາະ ຊ່ອຍເຫຼືອກັນ. ຕາມບໍລິເວນນີ້ ເພິ່ນຈະເຮັດເປັນໂຊນຜັກເພິ່ນພີ່ນ້ອງ. ທາງນີ້ກໍຟັນ ບ້ານຊວນ ສະບາຍດີລະ ສະບາຍດີ. ຢ້ານ ຢ້ານບໍ່ໂນດ. ໂອ້ຍ ບໍ່ຢ້ານ ບໍ່ຢ້ານ ມາ ມາກິນຂະໜົມມາ ມາ ມາກິນຂະໜົມ ກິນຂະໜົມ. ບໍ່ຢ້ານເດ້. ມັນຢ້ານມັນ ມາ ຈາແກ້ວອີ່ຫຼ້າມາ. ຢ້ານ ຢ້ານບ່າວໂນດພີ່ນ້ອງ. ບ່າວບໍ່ແມ່ນແພດ ບໍ່ແມ່ນໝໍ ບໍ່ຕ້ອງຢ້ານ ຢ້ານ. ເອົາອີ່ຫຼ້າ ເອົາ ເອົາ ຈັບເອົາ ຈັບເອົາ ມັນ ຂອບໃຈ. ອີ່ຫຼ້ານະ ໄດ້ແລ້ວບໍ່ຂະໜົມນະ? ໃຫ້ເຈົ້າປັນກັນ ບໍ່ຫຼາຍປານໃດ ມີນ້ອຍໆ ພໍໄດ້ຢາຍອັນເດັກນ້ອຍໃນບ້ານແດ່ພີ່ນ້ອງເນາະ. ບ່າວໂນດກໍຖືມາບໍ່ຫຼາຍປານໃດ ເພິ່ນຢ້ານບ່າວໂນດພຸ້ນ. ບໍ່ຢາກໃຫ້ຢ້ານ ບໍ່ຢ້ານ ບໍ່ຢ້ານ. ເອົາ ໄປກ່ອນເດີ. ເອົາ ເພິ່ນມາເຮັດຮົ້ວເຮັດສວນໄວ້ປູກຜັກພີ່ນ້ອງເນາະ ໃກ້ໆກັບແມ່ນ້ຳສາລີເນາະ. ນີ້ແມ່ນ້ຳນີ້ກໍຢູ່ທາງໜ້ານີ້ແຫຼະ ເປັນແມ່ນ້ຳທີ່ວິວດີອີ່ຫຼີພີ່ນ້ອງ. ເບິ່ງພູເຂົາອ້ອມຮອບ 360 ອົງສາ ເປັນພູເຂົາໝົດເລີຍ. ທາງບັນຍາກາດດີຂະໜາດເລີຍ.